ກະຊວງສຶກສາທິການ ແລະ ກິລາແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບລັດຖະບານອົດສະຕາລີ ຜ່ານແຜນງານບີຄົວ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ພ້ອມການນຳສະເໜີວິດີໂອການປົກປ້ອງການຮັກສາຄວາມປອດໄພສຳລັບເດັກ ແລະ ກິດຈະກຳຝຶກອົບຮົມເພື່ອເສີມສ້າງຄວາມເຂົ້າໃຈກ່ຽວກັບການລາຍງານຂ່າວການສື່ສານທີ່ສົ່ງເສີມຄວາມສະເໝີພາບຍິງຊາຍ, ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ກໍລະກົດ 2026 ຢູ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ເບນິຕາ ຊັມເມີວິລ ຮອງເອກອັກຄະລັດຖະທູດອົດສະຕາລີ, ມີຕາງໜ້າຈາກຄະນະກົມກະຊວງສຶກສາທິການ ແລະ ກິລາ, ສະມາຊິກສະຫະພັນແມ່ຍິງ, ອົງການຈັດຕັ້ງມະຫາຊົນ, ຜູ້ອຳນວຍການສຳນັກຂ່າວ ແລະ ສື່ມວນຊົນ. ຕະຫຼອດໄລຍະ 71 ປີຜ່ານມາ, ສະຫະພັນແມ່ຍິງລາວໄດ້ມີການເຕີບໃຫຍ່ຂະຫຍາຍຕົວ ແລະ ມີບົດບາດສຳຄັນໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ແມ່ຍິງລາວບໍ່ພຽງແຕ່ເປັນກຳລັງແຮງຕົ້ນຕໍໃນການພັດທະນາເສດຖະກິດສັງຄົມເທົ່ານັ້ນ, ແຕ່ຍັງເປັນແມ່, ເປັນຜູ້ອົບຮົມ, ລ້ຽງດູ, ປົກປ້ອງ, ຄຸ້ມຄອງເດັກນ້ອຍ, ເຊິ່ງເປັນອະນາຄົດ ແລະ ຊັບພະຍາກອນມະນຸດຂອງຊາດ. ທ່ານນາງ ດາລາວອນ ກິດຕິພັນ ໄດ້ກ່າວວ່າ, ເພື່ອສົ່ງເສີມຄວາມສະເໝີພາບຍິງຊາຍ ແລະ ການປົກປ້ອງເດັກ, ການຈັດງານຄັ້ງນີ້ເພື່ອຢ້ຳເຖິງຄວາມສຳຄັນຂອງວຽກງານຄວາມສະເໝີພາບຍິງຊາຍ, ການປົກປ້ອງເດັກ ແມ່ນຄວາມຮັບຜິດຊອບຂອງທຸກຄົນ. ສິ່ງດັ່ງກ່າວເປັນສ່ວນໜຶ່ງຂອງການປະຕິບັດປະຈຳວັນໃນໂຮງຮຽນ, ສະຖາບັນ ແລະ ວິທີທີ່ເຮັດວຽກຮ່ວມກັນ ເພື່ອອະນາຄົດຂອງເດັກທຸກຄົນ, ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງກະຊວງສຶກສາທິການ ແລະ ກິລາ ໃນການຫັນນະໂຍບາຍໄປສູ່ການຈັດຕັ້ງປະຕິບັດ. ທ່ານນາງ ເບນິຕາ ຊັມເມີວິລ ໄດ້ກ່າວວ່າ, ລັດຖະບານອົດສະຕາລີມີຄວາມພາກພູມໃຈທີ່ໄດ້ຢືນຢູ່ຄຽງຂ້າງກະຊວງສຶກສາທິການ ແລະ ກິລາ ໃນການສະໜັບສະໜູນວຽກງານການປົກປ້ອງເດັກ, ຄວາມສະເໝີພາບຍິງຊາຍ ແລະ ຄວາມເປັນຜູ້ນຳຂອງແມ່ຍິງໃນຂະແໜງການສຶກສາ, ສິ່ງທີ່ເຮັດໃຫ້ການຮ່ວມມືມີຄຸນຄ່າຫຼາຍ, ບໍ່ແມ່ນພຽງແຕ່ໄລຍະເວລາການຮ່ວມມືທີ່ມີຄວາມຍາວນານ, ແຕ່ຍ້ອນຄວາມສາມາດຫັນປ່ຽນໃຫ້ໂຮງຮຽນ ແລະ ຊຸມຊົນເຫັນໄດ້ເຖິງຄຸນຄ່າທີ່ສຳຄັນຂອງວຽກງານ ໄດ້ຮ່ວມມືກັນພັດທະນາ. ນອກຈາກນີ້, ທີມງານສື່ມວນຊົນຈາກຂັ້ນສູນກາງ ແລະ ທ້ອງຖິ່ນຂອງກະຊວງສຶກສາທິການ ແລະ ກິລາ ພ້ອມກັບນັກຂ່າວຈາກຫຼາຍພາກສ່ວນ ໄດ້ເຂົ້າຮ່ວມການຝຶກອົບຮົມ ເພື່ອເສີມສ້າງຄວາມເຂົ້າໃຈກ່ຽວກັບການລາຍງານຂ່າວທີ່ມີຄວາມຮັບຜິດຊອບສູງ, ການປົກປ້ອງເດັກ, ການຖ່າຍຮູບ ແລະ ຖ່າຍວິດີໂອເດັກຢ່າງປອດໄພ, ລວມເຖິງການສື່ສານທີ່ສົ່ງເສີມຄວາມສະເໝີພາບຍິງຊາຍ.